ເມືອງຊະນະສົມບູນເປີດການສອບເສັງຈົບຊັ້ນປະຖົມສຶກສາ ປ.5 ທົ່ວເມືອງ ປະຈຳສົກຮຽນ 2025-2026. ວັນທີ 25 ພຶດສະພາ 2026 ຫ້ອງການສຶກສາທິການ ແລະ ກິລາເມືອງຊະນະສົມບູນ ໄດ້ຈັດພິທີເປີດການສອບເສັງຈົບຊັ້ນປະຖົມສຶກສາປີທີ 5 ທົ່ວເມືອງ ປະຈຳສົກຮຽນ 2025-2026 ຢ່າງເປັນທາງການ, ເຊິ່ງໄດ້ໃຫ້ກຽດເປັນປະທານຂອງທ່ານ ສີທອງ ສີອຳພອນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ໂດຍມີປະທານກຸ່ມປະຖົມສຶກສາຫ້າກຸ່ມ, ອຳນວຍການໂຮງຮຽນ ພ້ອມດ້ວຍຄະນະກຳມະການຮັບຜິດຊອບການສອບເສັງຂອງເມືອງເຂົ້າຮ່ວມ. ການສອບເສັງຈົບຊັ້ນປະຖົມສຶກສາປີທີ 5 ທົ່ວເມືອງຊະນະສົມບູນ ປະຈຳສົກຮຽນ 2025-2026 ນີ້ ຈະໄດ້ດຳເນີນໄປເປັນເວລາ 2 ວັນ ຄື ວັນທີ 25 ຫາວັນທີ 26 ພຶດສະພາ 2026 ຈຶ່ງຈະສຳເລັດ, ເຊິ່ງໄດ້ກຳນົດສູນສອບເສັງອອກເປັນເກົ້າຈຸດໃຫຍ່, ມີນັກສອບເສັງທັງໝົດ 1,036 ນ້ອງ, ຍິງ 547 ນ້ອງ, ມີໂຮງຮຽນເຂົ້າຮ່ວມສອບເສັງທັງໝົດ 54 ແຫ່ງ, ລວມມີຫ້ອງສອບເສັງທັງໝົດ 49 ຫ້ອງ ແລະ ປະກອບມີສີ່ວິຊາສອບເສັງຄື ວິຊາພາສາລາວ ຫັດແຕ່ງ, ວິຊາພາສາລາວ ຂຽນທວາຍຄຳຖາມ, ວິຊາຄະນິດສາດ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ.